ແມ່ຄ້າກະສູ້ຊີວິດເນາະ ຂາຍຂອງກິນຂອງຢາກຫັ້ນນະພີ່ນ້ອງ ເພື່ອລໍຖ້າລູກຄ້າທີ່ເຂົ້າມາຊື້ຊ່ວຍເນາະ ປະມານນີ້ເນາະ. ນີ້ ໂອ້ ແມ່ຄ້າບາງຄົນກະໜາວສັ່ນລະນີ້ ເພື່ອຈະໄດ້ເງິນແຕ່ລະກີບເນາະ. ໂອ້ ນີ້ ໂອ້ ກະປູ ປາດ ອັນນີ້ເຂົາເອີ້ນວ່າປູຫຍັງແມ່ຄ້າ? ປູຫີນ. ເອົາ ເຈົ້າຈັກໄດ້ວ່າໂຕໃດ ໂຕຜູ້ໂຕແມ່? ມັນໂຕຜູ້ໂຕໃຫຍ່ບໍ່? ອໍ ເບິ່ງນີ້ເນາະ ຖ້າມັນເປັນຈັ່ງຊີ້ນະໂຕແມ່ ມັນຈະມີໄຂ່ເນາະ. ອໍ ເອົາໃຫ້ແດ່ ອັນພວງໜຶ່ງ 20,000 ເນາະ 25 ເນາະ 25,000 ເນາະພີ່ນ້ອງ. ນີ້ຈະເປັນອາຫານປ່າທຳມະຊາດ. ອູ້ ຍັງມີອຶ່ງຢູ່ຊ່ວງນີ້ກະ ລະດູນີ້ ມີອຶ່ງພີ່ນ້ອງ ຍັງສົດໆໃໝ່ໆເລີຍ. ອັນນີ້ຈະເປັນປາ ແລ້ວກະພວກກະຮອກ ໜູນະພີ່ນ້ອງ. ຂອງກິນຂອງຢາກ ອາຫານທຳມະຊາດທີ່ບ້ານນ້ຳຖ້ວມຫຼາຍໆ ພີ່ນ້ອງ ຊິເອົາໄປຝາກພໍ່ເຖົ້າແມ່ເຖົ້າ. ບໍ່ຮູ້ວ່າພໍ່ເຖົ້າແມ່ເຖົ້າຊິຮັບເປັນລູກເຂີຍໄດ້ບໍ່ບາດນີ້ເນາະພີ່ນ້ອງ. ຊື້ຫຼາຍປານນີ້ຍັງບໍ່ມັກກະສຸດແລ້ວ ຈັກຊິວ່າຈັ່ງໃດແລ້ວ ເອົາໃຈປານນີ້ຍັງບໍ່ມັກເນາະ. ໂອ້ຍ ໂອ້ຍ ຂາວ. ເອົາ ສະບາຍດີທຸກຄົນ. ຕອນນີ້ຄືບັນຍາກາດຝົນຕົກເນາະ. ຕອນນີ້ບ່າວລະເອກຈະພາທຸກຄົນຍ່າງເລາະຊົມຕະຫຼາດເມືອງນ້ຳບາກພີ່ນ້ອງເນາະ. ນີ້ພີ່ນ້ອງ ຈະເປັນຕະຫຼາດສົດ ຫຼືວ່າຕະຫຼາດແລງເນາະ ຈຸດນີ້ນະພີ່ນ້ອງ. ເຮົາຈະມາເບິ່ງນຳກັນວ່າຊ່ວງລະດູໜ້າຝົນນະ ຊາວບ້ານຈະມີຫຍັງແດ່ມາຂາຍຕາມຕະຫຼາດນະ ພວກອາຫານທຳມະຊາດພີ່ນ້ອງ. ມື້ນີ້ລະເອກຈະພາທຸກຄົນເຂົ້າໄປເບິ່ງນຳກັນພີ່ນ້ອງ. ໄປພີ່ນ້ອງ ເຮົາຈະເລາະຈຸດນີ້ເນາະ ເປັນຕະຫຼາດທີ່ໃຫຍ່ເນາະ. ນີ້ຄືຄັ້ງແລກຂອງລະເອກທີ່ມາຮອດຕະຫຼາດເມືອງນ້ຳບາກເນາະ ຫຼືວ່າມາເຂດນີ້ນະພີ່ນ້ອງ. ໄປທຸກຄົນ ດຽວເຮົາເລາະຊົມບັນຍາກາດທາງໃນຕະຫຼາດນຳກັນວ່າຈະມີຫຍັງແດ່ພີ່ນ້ອງ. ເລີ່ມແລກເລີຍຈະມີເຫັດ ອັນນີ້ຈະເປັນຫອຍພີ່ນ້ອງ. ອັນນີ້ຍອດຜັກຕ່າງໆນີ້ ນີ້ໜ້າຈະແມ່ນຍອດໝາກອຶພີ່ນ້ອງ. ອັນນີ້ຜັກນອກ. ປາດ ນີ້ ປອດ ຂ້າງໃນຕະຫຼາດພີ່ນ້ອງ ຄຶກຄື້ນຂະໜາດເລີຍທຸກຄົນ. ໂອ້ ເຫັດເນາະ. ບັນຍາກາດຝົນຕົກນະພີ່ນ້ອງ ກາງຕະຫຼາດເລີຍ. ໂຕ ນີ້ ອັນນີ້ຈະເປັນໜໍ່ຫວາຍເນາະພີ່ນ້ອງ. ມັນຈະເປັນອາຫານພວກເສັ້ນນີ້ນະ. ປາ ອາຫານ ເບິ່ງເນາະ. ໂອ້ ຜັກເຕັມເລີຍ. ນີ້ ໂຕ ນີ້ ໂອ້ ໝາກໄມ້ເຕັມເລີຍພີ່ນ້ອງ. ນີ້ ພາພີ່ນ້ອງມາເບິ່ງເນາະ. ນີ້ ເມນູເດັດລະດູໜ້າຝົນ. ປອດ ຕໍ່ຄຸມເລີຍນີ້ ຕໍ່ຄຸມຕໍ່ໃຫຍ່ຫັ້ນນະພີ່ນ້ອງ. ໂອ້ ໂຕ ຂາຍແນວໃດນີ້ແມ່ຄ້ານີ້? ໂລ 700,000. ໂອ້ ໂລ 700,000 ເນາະ. ປາດ ຕໍ່ຄຸມນີ້ນີ້ເນາະ. ປາດ ພີ່ນ້ອງ ໂອ້ຍ ເອົາມັນມາເຮັດແຕ່ງກິນເນາະ. ນີ້ ຂອງກິນລະດູໜ້າຝົນນີ້ຄືຊິຄັກ. ອັນນີ້ແມ່ນໜໍ່ຂົມບໍ່ນີ້? ອໍ ໜໍ່ໄມ້ພີ່ນ້ອງ ໜໍ່ໄມ້ລາວເໜືອຊີ້ລະ ຄັກເລີຍ. ຕະຫຼາດໃຫຍ່ເນາະ. ອັນນີ້ບ້ານຫຍັງເຂົາເອີ້ນ? ບ້ານນ້ຳຖ້ວມເນາະ ເມືອງນ້ຳບາກ. ອໍ ນີ້ບ້ານນ້ຳຖ້ວມໃຕ້ ຕະຫຼາດບ້ານນ້ຳຖ້ວມໃຕ້ ເມືອງນ້ຳບາກພີ່ນ້ອງ. ໂອ້ ຕະຫຼາດນີ້ໂຄດໃຫຍ່ເລີຍເນາະ. ສຳລັບຜູ້ໃດຢາກກິນອາຫານທຳມະຊາດນີ້ ແນະນຳໃຫ້ມາເລີຍເນາະ ມາທີ່ຕະຫຼາດບ້ານນ້ຳຖ້ວມນີ້ຫຼາຍທຸກຄົນ. ຂອບໃຈເດີ. ມາລະລາບໍ່ໄດ້ເພິ່ນວ່າ ມາແລ້ວຕ້ອງຊື້ຂອງ ຕ້ອງຊື້ຊ່ອຍເນາະ. ໂຕ ອໍ ອັນນີ້ຈະເປັນແໜມເນາະພີ່ນ້ອງ ຫຼືວ່າຫໍ່ສົ້ມປະມານນີ້. ນີ້ ຊີ້ນແຫ້ງນະ. ໂອ້ ປາແຫ້ງເຕັມທີ່ເລີຍພີ່ນ້ອງ ໂຄດຫຼາຍ. ໂທ້ ຕະຫຼາດແບບຄຶກຄື້ນອີ່ຫຼີພີ່ນ້ອງ. ໂອ້ໂຫ ນີ້ນະ ເຫັດນະ ເອົາໄປແກງໃສ່ໜໍ່ໄມ້ນະ. ເຕັມເລີຍ ເພິ່ນຫາກໍເກັບມາໃໝ່ໆ ສົດໆ ເລີຍເດ້ນີ້ ສົດໆ ຮ້ອນໆ ເລີຍ ສົດໆ ຮ້ອນໆ ເລີຍ. ຂາຍແນວໃດນີ້ແມ່ຄ້າ? ຂີດໜຶ່ງ 10 ພັນ. ຂີດໜຶ່ງ 10 ພັນ. ໂດຍ ອໍ ເອົາໃຫ້ຂ້ອຍແດ່ຂີດໜຶ່ງ. ເອົາໜ້ອຍແທ້ ເອົາຫ້າຂີດແມ່. ພໍລະ ຢາກຊິມເບິ່ງ ຢາກຊິມເບິ່ງ ໃຫ້ມາຊິມເບິ່ງ. ຂີດໜຶ່ງ 10 ພັນເນາະ. ອໍ ດຽວມາຊິມເບິ່ງ. ເຈົ້າໄປເກັບມາເອງຫຼືບໍ່ນີ້ ຫຼືວ່າຊື້ເອົາ? ຊື້ເອົານຳເຂົາເນາະ. ໂອ້ ອັນນີ້ເຂົາເອີ້ນວ່າເຫັດຫຍັງອັນນີ້? ເຫັດຖ່ານ. ເຫັດຖ່ານເນາະ. ໂດຍ ໂອ້ 20 ພັນອ້າຍ. 20 ພັນບໍ່? ອໍ 20 ພັນ. ເອົາ ໃຫ້ຊິມລອງເບິ່ງ. ດຽວມາຊິມລອງເບິ່ງເນາະ ທີ່ຕະຫຼາດບ້ານນ້ຳຖ້ວມ. ເອົາແມ່ຄ້າ ໂອ້ ມາຊິມເບິ່ງເຫັດເນາະນີ້. ພີ່ນ້ອງ ຊິເອົາໄປຫາແກງກັບໜໍ່ໄມ້ນີ້. ໂອ້ ຄັກຂະໜາດເລີຍ. ຢ່າງແຊບ. ຂອງກິນລະດູໜ້າຝົນເນາະ. ໂອ້ ອາຫານທຳມະຊາດຫຼາຍເນາະ ຕະຫຼາດນີ້ເນາະ. ໂຕ ຜູ້ ກະເປົາເງິນລາວນະພີ່ນ້ອງ. ປາດໂຕ ເຕັມເລີຍ ເງິນຫຼາຍແທ້ແມ່ຄ້ານີ້. ໂອ້ ເງິນຫຼາຍຂະໜາດເລີຍ. ອັນນີ້ມັນຕຳກັບໝູ່ ບໍ່? ນີ້ເນາະ ລາວບໍ່ໄດ້ໃສ່ກະເປົາລຸຍວີຕອງ ວີຕອງກຸຊຊີດອກນີ້. ເອີ ອັນນີ້ມັນຂອງລາວທອງ. ຫຍິບເອົາເອງເນາະ. ເອີ ໂດຍ ກະເປົານີ້ເຂົາເອີ້ນວ່າກະເປົາມານເນາະ. ເອີ ກະເປົາຄຳ ກະເປົາຄຳ ກະເປົາຄູນ ເອີ້ນລູກຄ້າໄດ້ນີ້. ໂອ້ ປາດ ອັນນີ້ເຫັດນະ ເຫັດທີ່ຢູ່ຕາມອັນໄຮ່ນະ ທີ່ຕົ້ນໄມ້ໃຫຍ່ໆນະ ພີ່ນ້ອງ ເຫັນບໍ່? ມັນຈະປົງແລ້ວ ລະດູໜ້າຝົນຊີ້ລະ. ເດີ ພີ່ນ້ອງ ນີ້ ແຜນ ສຸດຍອດເລີຍ. ນີ້ຈະເປັນອາຫານປ່າທຳມະຊາດ. ອູ້ ຍັງມີອຶ່ງຢູ່ຊ່ວງນີ້ກະ ລະດູນີ້ ມີອຶ່ງພີ່ນ້ອງ ຍັງສົດໆໃໝ່ໆເລີຍ. ຄັກອີ່ຫຼີເນາະ ນີ້ ຍັງດິນເລີຍ. ອັນນີ້ຈະເປັນປາ ແລ້ວກະພວກກະຮອກ ໜູນະພີ່ນ້ອງ. ສຸດຍອດຕະຫຼາດເນາະ ຂອງກິນຫຼາຍເນາະ. ແມ່ນໆ ໂອ້ ຫຼາຍຂະໜາດເລີຍ ຕະຫຼາດບ້ານນ້ຳຖ້ວມເຮົາພີ່ນ້ອງ. ສັດປ່າມີ ສັດປ່າຫຼາຍເນາະ. ນີ້ເອົາໄປລາບພີ່ນ້ອງ. ໂອ້ ຄັກອີ່ຫຼີທຸກຄົນ ໝູປ່ານະ. ເອີ ອັນ ຄືອຶ່ງຊີ້ນະ ເຂົາລ້ຽງບໍ່ ຫຼືວ່າອຶ່ງທຳມະຊາດບໍ່? ອຶ່ງທຳມະຊາດເນາະ. ປາດ ອຶ່ງ ກິນອຶ່ງທຳມະຊາດເດ້ພີ່ນ້ອງ ເນາະ. ພວກໜູຫຍັງຕ່າງໆ ໂອ້ ຄົບເລີຍ. ໜໍ່ໄມ້ຫັ້ນນະພີ່ນ້ອງ ໃຫຍ່ຂະໜາດເລີຍ ໜໍ່ໄມ້. ອັນນີ້ຫອຍ ຫອຍ ໂຄດຫຼາຍນະ ອາຫານທຳມະຊາດນະ. ສຸດຍອດເລີຍນີ້ພີ່ນ້ອງ ເຕັມເລີຍ. ຄືໜູນະ ເອົາໄປລາບ ເອົາໄປນັ້ນຄັກແຫຼະ. ໂອ້ ນີ້ ອັນນີ້ໜໍ່ຫວາຍ ຫວາຍແຫຼະ ເອີ້ນໜໍ່ຫວາຍ ເອີ້ນ ຄັກ. ມັດ 20 ພັນກີບ ເພິ່ນຂາຍມັດ 20 ພັນກີບ. ນີ້ຈະເປັນເຫັດນະພີ່ນ້ອງ ເຫັດ ກົບ. ໂອ້ ກົບແຫ້ງ ເພາະວ່າປີ້ງແລ້ວເນາະ. ສຸດຍອດຕະຫຼາດເລີຍ. ກະປູພີ່ນ້ອງ ອູ້ ກະປູ ປາດ. ອັນນີ້ເຂົາເອີ້ນວ່າປູຫຍັງແມ່ຄ້າ? ປູຫີນ. ອໍ ເຈົ້າໄປຂຸດເອົາເອງບໍ່ນີ້? ອໍ ຊື້ຕົວນຳເຂົາເນາະ. ກະປູກະຫຼາຍເນາະທາງນີ້ເນາະ. ອໍ ຂາຍແນວໃດນີ້? ພວງແນວໃດນີ້? ອໍ ສາມໂຕ 25 ພັນ. ໂອ້ ນີ້ພີ່ນ້ອງ ກະປູຫັ້ນນະ. ປາດ ຄັກຂະໜາດເລີຍນີ້. ອັນໃດໂຕຜູ້ ອັນໃດໂຕແມ່ນີ້? ແມ່ຄ້າຮູ້ຈັກນີ້. ເອົາ ເຈົ້າຈັກໄດ້ບໍ່ ໂຕໃດໂຕຜູ້ໂຕແມ່? ມັນໂຕຜູ້ໂຕໃຫຍ່ບໍ່? ອໍ ເບິ່ງນີ້ເນາະ ຖ້າມັນເປັນຈັ່ງຊີ້ນະໂຕແມ່ ມັນຈະມີໄຂ່ເນາະ. ອໍ ເອົາໃຫ້ແດ່ ອັນພວງໜຶ່ງ 20 ພັນເນາະ 25 ເນາະ 25 ພັນເນາະພີ່ນ້ອງ. ດຽວມາ ເອົາມາປີ້ງແຊບໆ ພີ່ນ້ອງເນາະ ຫຼືວ່າເອົາມາຈີ່ຈ້ຳກັບເຂົ້າໜຽວນະ ໂອ້ ສຸດ. ເອົາໂຕນີ້ ໂຕນີ້ ໂອເຄ ນີ້ພີ່ນ້ອງ. ໂຕກະປູນະ ໂອ້ ໃສ່ຖົງ ໃສ່ຖົງ. ຜູ້ສາວລູກສອງເນາະ ແລ້ວກະຜົວຕິດນຳ. ໂອ້ ເນາະ ນີ້ ສຸດຍອດ ຕະຫຼາດບ້ານໆ. ໂອ້ ອັນນີ້ເຂົາເອີ້ນວ່າຕະຫຼາດແລງບໍ່ແມ່ຄ້າ? ແມ່ນ. ໂອ້ ຕະຫຼາດແລງເນາະພີ່ນ້ອງ. ນີ້ເນາະ ບັນຍາກາດຝົນຕົກເລີຍນະພີ່ນ້ອງ ແມ່ຄ້າກະຕາກຝົນຂາຍເລີຍນະພີ່ນ້ອງ. ບາງຈຸດມັນ ຝົນມັນກະຮົ່ວເນາະ ຝົນຕົກນະ ມັນປຽກນະພີ່ນ້ອງ. ໂຕ ເຂົາປິດຈັກໂມງຕະຫຼາດນີ້ນະ? ປະມານ 7 ໂມງ 6 7 ໂມງ. ໂອ້ ຕະຫຼາດເຊົ້າຈະຢູ່ໂຊນໃດ ຕະຫຼາດເຊົ້າ? ແຖວນີ້ເລີຍ ແຖວນີ້ເລີຍເນາະ. ອໍ ເຊົ້າແລງກໍຢູ່ນີ້ເລີຍ. ອໍ ເປັນທັງຕະຫຼາດເຊົ້າຕະຫຼາດແລງ. ໂອເຄເນາະແມ່ຄ້າ ໝູ່ດຽວກັນທັງນັ້ນ. ສຸດອະລັງການເລີຍທຸກຄົນ. ໜໍ່ໄມ້ ໜໍ່ໄມ້ ໂຕ ໜໍ່ໄມ້ຫັ້ນນະ ສຸດຍອດ ຕົ້ມຮຽບຮ້ອຍແລ້ວ ມາແລ້ວກໍຈ້ຳແຈ່ວກິນຢ່າງດຽວເລີຍ. ຄັກອີ່ຫຼີເນາະ. ໂອ້ ແມ່ຄ້າຄົນງາມເມືອງບ້ານນ້ຳຖ້ວມເນາະ. ໂອ້ ຂາຍແນວໃດໜໍ່ໄມ້ຮະ? ຂາຍແນວໃດແມ່ຄ້າ? ກອງ 20 ພັນບໍ່? ໂອ້ ເງິນຂ້ອຍ 5 ພັນນີ້ຊິໄດ້ບໍ່ນີ້? ເຈົ້າມາຂາຍຫຍັງແດ່ເຈົ້ານະ? ມາຂາຍແຕ່ໜໍ່. ຂາຍແຕ່ໜໍ່ເນາະ. ອໍ ເພິ່ນມາຂາຍແຕ່ໜໍ່ເນາະພີ່ນ້ອງ. ເອົາໃຫ້ຂ້ອຍແດ່ ເອົາກ່ອງໜຶ່ງ. ເອົາໜໍ່ໄມ້ເຫ້ຍກໍໄດ້ ເອົາໂຕນີ້ລະ. ນີ້ທຸກຄົນ ໜໍ່ໄມ້ເຫ້ຍເນາະ. ເດີ ມາຂາຍຄູ່ມື້ບໍ່? ເຈົ້າຫາເອງບໍ່ໜໍ່ນີ້? ອໍ ຫາເອງເນາະ ຫາເອງ ແລ້ວກະເກັບມາຈາກປ່າ ແລ້ວກະເອົາມາຕົ້ມແລ້ວຂາຍເນາະ. ໂອ້ ເອົາ ມາຊິມ ມາຊິມພີ່ນ້ອງ ໜໍ່ໄມ້ທາງບ້ານນ້ຳຖ້ວມ ເມືອງນ້ຳບາກເນາະນີ້. ໂຕ ປາດ ປາດໂຕ ຂ້ອຍໃຫ້ເຈົ້າໃບດຽວ ເຈົ້າໃຫ້ຂ້ອຍຄືນຄືຫຼາຍໃບແທ້ບັດນີ້. ໂອ້ ອັນນີ້ແມ່ນຫຍັງນີ້ນະ? ກົກກະຮອກນະພີ່ນ້ອງ. ໂຕຮອກອີກ. ເອົາ ນີ້ໂຕຮອກ. ອັນນີ້ແມ່ນຫຍັງນີ້? ໂຕຮອກ. ໂຕຮວກ ຮວກຫັ້ນບໍ່? ອັນນີ້ໂຕຮວກ. ເອີ ອັນນີ້ກະຮອກຕິ? ເອີ ອໍ ຄິດວ່າຮວກ. ເຈົ້າຢູ່ໃສ? ຂ້ອຍຢູ່ໃຕ້. ໂອ້ ຊື້ຫຼາຍເອີຍ ຊື້ຫຼາຍເອີຍ. ເອີ ຊື້ອັນ ມາຮອດເຮືອນນີ້ຊິກິນໄດ້ເອີຍ ຢ່າມັນບູດເອີຍ. ເອີຍ ຢູ່ພຸ້ນເອີຍ ຢູ່ພຸ້ນບໍ່ມີເອີຍ. ຢູ່ພຸ້ນບໍ່ມີ ມາຮອດເຮືອນກິນບໍ່ໄດ້ເອີຍ. ກິນຢູ່ນີ້. ອັນນີ້ກະໄປຫາໝ່ອງກິນກ່ອນວ່າຈັກຊິເອົາໄປເຮັດກິນໃສນະ. ໂອ້ ຄັນເອົາຂອງດິບກະກິນຍາກແດ່. ມາຍ່າງແມ່ຄ້າຫົວແລ້ວບັດນີ້. ເບິ່ງແມ່ຄ້ານະ ວ້າໂຕ ສຸດອີ່ຫຼີທຸກຄົນ. ສຸດຍອດຕະຫຼາດບ້ານນ້ຳຖ້ວມໃຕ້ເນາະ ນີ້ເມືອງນ້ຳບາກ ແຂວງຫຼວງພະບາງພີ່ນ້ອງ. ເບິ່ງໜໍ່ນະ ຫຼາຍເລີຍ. ຄັກໆໆ ອັນນີ້ເຂົາເອີ້ນວ່າໜໍ່ຂ່າເນາະ. ແມ່ຄ້າກະສູ້ຊີວິດເນາະ ຂາຍຂອງກິນຂອງຢາກຫັ້ນນະພີ່ນ້ອງ ເພື່ອລໍຖ້າລູກຄ້າທີ່ເຂົ້າມາຊື້ຊ່ວຍເນາະ ປະມານນີ້ເນາະ. ນີ້ ໂອ້ ແມ່ຄ້າບາງຄົນກະໜາວສັ່ນລະນີ້ ເພື່ອຈະໄດ້ເງິນແຕ່ລະກີບເນາະ. ໂອ້ ນີ້ ເຈົ້າໃຫ້ຂ້ອຍຊື້ຊ່ວຍຫຍັງແດ່ນີ້? ໂອ້ ມີລູກສາວຢູ່ບໍ່? ມີ. ໂອ້ ຢູ່ໃນທ້ອງ. ໂອ້ ຍັງຢູ່ໃນທ້ອງ ໂພດແລ້ວບັດນີ້. ໄດ້ແຕ່ 11 ປີ. ໂອ້ ອັນນີ້ໝາກຫຍັງນີ້ນະ? ໝາກໄປ. ຮະ? ໝາກໄປ ອັນນີ້ ໝາກໄປ. ແລ້ວເຂົາເຮັດແນວໃດກິນອັນນີ້ນະ? ເຂົາບາຍໃສ່ເຂົ້າ. ບາຍໃສ່ເຂົ້າ. ໂອ້ ເນາະ ເພິ່ນວ່າ. ເຈົ້າຂາຍແນວໃດລະໝາກອັນນີ້ນະ? ກອງ 10 ພັນ. ກອງ 10 ພັນ. ໂອ້ຍ ເອົາ ຂ້ອຍຊື້ຊ່ອຍເຈົ້າ ເອົາ 10 ພັນນີ້. ຂ້ອຍບໍ່ເຄີຍກິນ ແຕ່ວ່າຂ້ອຍຢາກລອງເບິ່ງຫັ້ນນະ. ກິນກັບເຂົ້າເນາະ. ກິນກັບເຂົ້າ. ອໍ ອ້ອມແລ້ວກໍແຊ່ ໂອ້ ໂດຍ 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 ເອົາ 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 ເອົາກ່ອງໃດ ກ່ອງໃດກໍໄດ້ ເອົາ ຂ້ອຍຊື້ຊ່ອຍເຈົ້າ. ເພິ່ນວ່າມີລູກສາວເນາະ ແຕ່ວ່າເພິ່ນບໍ່ບອກເຮົາ ລູກສາວເພິ່ນໄວ້ຢູ່ເຮືອນພຸ້ນ. ສາວຍັງນ້ອຍ. ໂອ້ ເອົາ ອາຫານທຳມະຊາດ. ເອົາ ຂອບໃຈ. ໂດຍ ຂອບໃຈ ຂອບໃຈ. ນີ້ອາຫານທຳມະຊາດເນາະ ບ້ານນ້ຳຖ້ວມ. ປາດ ໄຂ່ຕໍ ອັນນີ້ຂອງເຈົ້າບໍ່ນີ້? ອໍ ເຈົ້າເຮັດແນວໃດນີ້? ເຈົ້າຄຸບເອົາເລີຍບໍ່? ຄຸບເອົາ. ໂອ້ ມັນຄືບໍ່ຕອດເຈົ້າ? ເກັ່ງຂະໜາດເນາະແມ່ຄ້ານະ ເພິ່ນຈັບເອົາເລີຍເດ້ ຫາງຕໍ່ນີ້. ໂອ້ ໂຫດ ໂຫດ ໂຫດ. ເອົາເລີຍ. ເບິ່ງຂອງກິນນະພີ່ນ້ອງ ໂອ້ຍ ສະອອນຂະໜາດເລີຍນີ້. ປາດ ຈຸດນີ້ນະ ສຸດຍອດ. ໂອ້ ເຈົ້າ ຂອງກິນນະເຕັມເລີຍ. ອັນນີ້ປາເນາະພີ່ນ້ອງເນາະ ປາເນາະ. ເປັນຕະຫຼາດຊົນເຜົ່າເຮົາເນາະ ເປັນຊົນເຜົ່າລາວເທິງເນາະ. ນີ້ ຄືລາວເອກກໍເປັນຊົນເຜົ່າຄືກັນເນາະ ແຕ່ວ່າຊົນເຜົ່າລາວເທິງພາກໃຕ້ເນາະ ເວົ້າຈະບໍ່ຄືກັນນະພີ່ນ້ອງເນາະ. ທາງນີ້ຈະເວົ້າອີກແບບໜຶ່ງ ລາວເອກຈະເວົ້າອີກແບບໜຶ່ງເນາະພີ່ນ້ອງ ກໍເລີຍບໍ່ເວົ້ານຳເຂົານະ ໃຊ້ພາສາລາວເອົາເນາະ. ຖ້າເວົ້າພາສາພື້ນບ້ານກໍບໍ່ຄືກັນຫັ້ນນະ. ປາດໂທ້ ແມ່ຄ້ານະ ສູ້ຊີວິດຂະໜາດເລີຍ. ອໍ ພີ່ນ້ອງ ເບິ່ງຂອງກິນຂອງຢາກນະ ໂຄດຫຼາຍເລີຍຕະຫຼາດນີ້. ບ່າວລາເອກຊື້ນະ ຂອງກິນຂອງຢາກ ອາຫານທຳມະຊາດທີ່ບ້ານນ້ຳຖ້ວມຫຼາຍໆ ພີ່ນ້ອງ ຊິເອົາໄປຝາກພໍ່ເຖົ້າແມ່ເຖົ້າ. ບໍ່ຮູ້ວ່າພໍ່ເຖົ້າແມ່ເຖົ້າຊິຮັບເປັນລູກເຂີຍໄດ້ບໍ່ບາດນີ້ເນາະພີ່ນ້ອງ. ຊື້ຫຼາຍປານນີ້ຍັງບໍ່ມັກກະສຸດແລ້ວ ຈັກຊິວ່າຈັ່ງໃດແລ້ວ ເອົາໃຈປານນີ້ຍັງບໍ່ມັກເນາະ. ໂອ້ຍ ໂອ້ຍ ຂາວ ໄປແລ້ວພີ່ນ້ອງ ໄປຫາພໍ່ເຖົ້າແມ່ເຖົ້າກ່ອນ. ໄປຮອດນີ້ ເຂົາກໍເອົາລູກສາວເພິ່ນເຊື່ອງໄວ້ ກໍໂຍນຖິ້ມນ້ຳອູພຸ້ນແຫຼະນີ້. ລາເອກລຸຍຝົນເນາະ ເລາະຊື້ຂອງກິນຂອງຢາກຢູ່ໃນຕະຫຼາດບ້ານນ້ຳຖ້ວມໃຕ້ເນາະ ເມືອງນ້ຳບາກ ແຂວງຫຼວງພະບາງ ພີ່ນ້ອງ. ໂອ້ ສຸດຍອດບັນຍາກາດເນາະ ແລ້ວກະແມ່ຄ້າສຸດຍອດ ແບບຕາກຝົນຂາຍຂອງກິນເລີຍນະພີ່ນ້ອງ ສຸດອະລັງການ. ບາດນີ້ລາເອກຊິພາທຸກຄົນກັບໄປພັກທີ່ເມືອງນ້ຳບາກເນາະທຸກຄົນເນາະ. ໂອເຄພີ່ນ້ອງ ດຽວເຈີກັນ.